ກອງບັນຊາການ ປກສ ເມືອງຊຳເໜືອ ໄດ້ຈັດພິທີເຊື່ອມຊຶມເອກະສານເປີດບັນດຳເນີນຊີວິດການເມືອງຂຶ້ນ ຢູ່ທີ່ສະໂມສອນກອງບັນຊາການ ປກສ ເມືອງ ໂດຍພາຍໃຕ້ການເປັນປະທານ ແລະ ເຜີຍແຜ່ເອກະສານໂດຍສະຫາຍ ພັນໂທ ເສີຍ ສຸລະວັນ ສົນທະພອນ ພ້ອມດ້ວຍບັນດາທ່ານໃນຄະນະພັກທັງສາມທ່ານ ຜັດປ່ຽນກັນເຜີຍແຜ່, ຕະຫຼອດຮອດນາຍ ແລະ ພົນຕຳຫຼວດທົ່ວກອງບັນຊາການເຂົ້າຮ່ວມ. ເອກະສານທີ່ນຳມາເຜີຍແຜ່ໃນຄັ້ງນີ້ປະກອບມີສີ່ເອກະສານຄື ເພີ່ມທະວີວຽກງານສຶກສາອົບຮົມການເມືອງແນວຄິດໃນກຳລັງປ້ອງກັນຄວາມສະຫງົບ, ເສີມຂະຫຍາຍທາດແທ້ມູນເຊື້ອປະຕິວັດອັນສະຫງ່າງາມຂອງກຳລັງປ້ອງກັນຄວາມສະຫງົບປະຊາຊົນ, ຈັນຍາທຳຈັນຍາບັນຂອງນາຍ ແລະ ພົນຕຳຫຼວດ ແລະ ເອກະສານຕ້ານ, ສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ໃນກຳລັງປ້ອງກັນຄວາມສະຫງົບ. ພາຍຫຼັງເຊື່ອມຊຶມເອກະສານແລ້ວ ຈະໄດ້ຂຽນບົດສຳຫຼວດຕົນເອງ ເພື່ອສັງເກດຕີລາຄາການເຄື່ອນໄຫວປະຕິບັດໜ້າທີ່ວຽກງານໃນໄລຍະ 1 ປີຜ່ານມາ ຜ່ານໃນກອງປະຊຸມ ແລະ ແບ່ງປະເພດ, ໂດຍໃຫ້ໝູ່ຄະນະໃນກອງປະຊຸມປະກອບຄຳຄິດເຫັນ ແລະ ປະຊາມະຕິເປັນເອກະພາບ, ຕຳໜິສົ່ງຂ່າວ, ກໍ່ສ້າງຊ່ວຍເຫຼືອເຊິ່ງກັນ ແລະ ກັນ. ທັງນີ້ກໍເພື່ອເຮັດໃຫ້ການປະຕິບັດໜ້າທີ່ວຽກງານຂອງນາຍ ແລະ ພົນຕຳຫຼວດ ໄດ້ຮັບຜົນສຳເລັດຢ່າງຈົບງາມ, ທັງເປັນການເພີ່ມທະວີວຽກງານສຶກສາອົບຮົມ ໃຫ້ກຳລັງປ້ອງກັນຄວາມສະຫງົບ ມີຄວາມໜັກແໜ້ນທາງດ້ານການເມືອງແນວຄິດ, ເຂັ້ມແຂງທາງດ້ານການຈັດຕັ້ງ, ມີແບບແຜນທັນສະໄໝ, ມີຄຸນສົມບັດສິນທຳປະຕິວັດ, ມີຄວາມສັດຊື່ບໍລິສຸດ ແລະ ຈົງຮັກພັກດີຕໍ່ພັກ, ຕໍ່ປະເທດຊາດ ແລະ ຕໍ່ປະຊາຊົນ. ທັງເປັນການສຳຫຼວດກວດກາຄືນສະຕິຕື່ນຕົວເຄົາລົບລະບຽບວິໄນ, ຄວາມຮັບຜິດຊອບຕໍ່ໜ້າທີ່ການເມືອງ, ການຝຶກຝົນຫຼໍ່ຫຼອມຄຸນສົມບັດສິນທຳປະຕິວັດ ແລະ ແບບແຜນວິທີເຮັດວຽກຂອງນາຍ ແລະ ພົນຕຳຫຼວດໃນໄລຍະໃໝ່ໃຫ້ມີທ່າກ້າວຂຶ້ນໄປເລື້ອຍໆ.